ສາທຸ ຈະເລີນພອນເດີ ມື້ນີ້ເຮົາມາເບິ່ງສະຖານະການນ້ຳຕົກຕາດ ໄປ ນ້ຳຕົກຢູ່ນີ້ ແຕ່ວ່າມື້ນີ້ນ້ຳມັນຫຼາກ ນ້ຳຖ້ວມ ນ້ຳມັນນະ ສຸດຍອດ. ອັນນີ້ເຮົາຊິເຂົ້າໄປແຄມຂອງເຮົາໝ່ອງພັກ. ຝົນຕົກເມື່ອຄືນນີ້ ຕະຫຼອດໝົດຄືນ ມື້ນີ້ກໍຍັງຕົກຢູ່ເດ້ນີ້ ລະອອງຈາກນ້ຳຕົກເດີຫັ້ນ ນ້ຳຫຼາຍອີ່ຫຼີ. ເຮົາຈະເບິ່ງວ່າ ນີ້ ໂອ້ຍ ເຫັນບໍ່? ເຮົາກໍໃສ່ກັນຝົນແລ້ວເນາະ. ໂອ້ ນ້ຳລົດລົງຫຼາຍເຕີບຢູ່ນີ້ ນ້ຳລົດລົງແລ້ວ. ຄູບາລາວກາງເຕັນຢູ່ໝ່ອງນີ້ ແຕ່ວ່າໃຫ້ລາວຍ້າຍມາແລ້ວ ຍ້າຍເມື່ອຄືນນີ້ ແຕ່ວ່າເຕັນບໍ່ໄດ້ຍ້າຍ ນ້ຳພັດໄປໝົດແລ້ວ. ແຕ່ວ່າຄົນເຮົາກໍໂຊກດີ ເຊື່ອຟັງຢູ່ ເພິ່ນກາງຢູ່ໝ່ອງນີ້ເນາະ ບອກວ່າທາງນ້ຳເດີ. ໃຊ່ ນີ້ ບໍ່ ນ້ຳເມື່ອຄືນນີ້ ໂອ້ຍ ແຮງປານໃດນີ້ ວານນີ້ບໍ່ມີເດ້ນີ້ ມາ ນ້ຳລົດລົງຫຼາຍເຕີບຢູ່. ມື້ເຊົ້ານີ້ ແຖວນີ້ຍ່າງບໍ່ໄດ້ ຕ້ອງໄປທາງພີ້ເນາະ. ກໍບໍ່ເລິກປານໃດຕິ ຄືວ່າ ລອງຍ່າງເບິ່ງຫັ້ນ. ເລິກບໍ່? ໄປທາງພີ້ບໍ່? ໄປທາງພີ້ເອົາ ບາດນີ້. ມອງໃຫ້ມັນເລິກເນາະ. ອີ່ນີ້ກໍຊິຍາກອີກແລ້ວນີ້. ໄປຈັ່ງໃດເນາະບາດນີ້? ຮະ? ຂຶ້ນທາງພີ້ບໍ່? ເອີ ເອີ ເອົາມາຊ່ວງໜ້າຝົນກໍຈັ່ງຊີ້ແຫຼະເນາະ.